ໂດຍ ສະບາຍດີນ້ອງໄມ້. ສະບາຍດີ. ມື້ນີ້ນ້ອງໄມ້ແຕ່ງໂຕງາມແຮງພີ່ນ້ອງເນາະ. ມື້ນີ້ກະໄດ້ໄປຢ້ຽມຢາມຖາມຂ່າວນ້ອງມີນາເນາະ. ນ້ອງມີນາກະແມ່ນຫຼານຂອງອັນ ນ້ອງໄມ້ ນ້ອງໄມ້ເນາະ. ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງໄມ້ເດີ ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະເນາະ. ຄັນມາຫ້ວຍສະແງມແລ້ວກໍຕ້ອງໄດ້ແວະຖ່າຍນ້ອງໄມ້ກ່ອນແຫຼະພີ່ນ້ອງເນາະ. ນ້ອງໄມ້ ໃຊ້ຂະໜົມກິນໝົດແລ້ວເນາະ. ເອົາຂະໜົມໃຫ້ມື້ກີ້ໝົດແລ້ວນະ. ມັນກິນອີ່ມແລ້ວ. ຫື? ມັນກໍກິນອີ່ມແລ້ວ ເອົາໄວ້ຢູ່. ອ້າວ ຮະ? ຫື? ກໍກິນແລ້ວກໍນອນຂະໜົມຈະເອົາເນາະ. ເອົາ ນັ້ນເດ້ ນັ້ນເດ້ ຂະໜົມເນາະ. ເອົາຂະໜົມໜ້ອຍ. ເອົາ ເມື່ອກີ້ເອົາຂະໜົມໃຫ້ແລ້ວ ນ້ອງຊູນະ. ຮະ? ເອົາ ຂອບໃຈເດີ. ແຈ້ງໄວ້. ໄດ້ແລ້ວ. ມື້ນີ້ນ້ອງໄມ້ແຕ່ງໂຕງາມເລີຍ ຊິຫຼິ້ນບຸນກິນຈຽງແລ້ວເນາະ. ວັນທີ 19 ວັນທີ 19 ວັນທີ 20 ແມ່ນບໍ່? ເຮົາຫຼິ້ນຢູ່ບ້ານເນາະ ເຮົາບໍ່ຫຼິ້ນຢູ່ໃກ້ແມ່ນບໍ່? ຮັກແຄ້ນເປັນນັ້ນ ກິນເບຍ ກິນເບຍຢູ່ບ້ານເຮົານະ. ບໍ່ກິນ ບໍ່ກິນ. ນ້ອງໄມ້ບໍ່ກິນເຫຼົ້າກິນເບຍເດີພີ່ນ້ອງເນາະ. ໄປຫຼິ້ນໃສກໍບໍ່ໄປດອກ. ຄືໃຜທີ່ໄດ້ນ້ອງໄມ້ເປັນແຟນ ເປັນເມຍນີ້ ຄືຊິໂຊກດີທີ່ສຸດເນາະ. ນ້ອງໄມ້ເປັນຄົນທີ່ນິໄສໃຈຄໍດີເນາະ. ງາມກໍງາມເນາະ ໜ້າຮັກ. ເປັນຄົນດຸໝັ່ນຂະຫຍັນເນາະ. ເຈັບແຂນຢູ່ກໍຍັງໄປຫາເງິນຫາຄຳເນາະ ເພື່ອມີໄດ້ເງິນມາຊື້ຢາໃຫ້ພໍ່ເນາະ. ພໍ່ນ້ອງໄມ້ກໍຍັງເຈັບກະເພາະພີ່ນ້ອງເນາະ. ໄດ້ຫຼາຍປີແລ້ວ. ໄດ້ຈັກປີແລ້ວພໍ່? ໄດ້ 7 ປີມາ. ໄດ້ 7 ປີແລ້ວ. ແຕ່ວ່າເລື່ອງມັນຍ່າງບໍ່ເປັນນີ້ໄດ້ແຕ່ 2 ປີມານີ້. ມັນເປັນລອຍ ຍ່າງ ເປັນລອຍນະ ເປັນແລ້ວ. ເຈັບແທ້ ເຈັບວ່າຕາຍກໍບໍ່ຕາຍ. ເອົາ ບັດນີ້ຈະໄປເວົ້າແນວນັ້ນໃຫ້ລາວ. ບໍ່ສະບາຍ. ບໍ່ເວົ້ານັ້ນ ເບິ່ງ ພາໃຫ້ເບິ່ງດູ. ລາວນອນຢູ່ບໍ່? ໂອ້ ນັ່ງຢູ່. ລາວກໍກິນຂະໜົມບໍ່? ໂດຍ ສະບາຍດີ. ໂດຍ ໂອ້ ພໍ່ນີ້ເປັນຜູ້ຜິວຂາວກ່ອນເນາະ. ເປັນຄົນກ່ຽວເຂົ້າ ໄທໝົດ. ຍ່າງບໍ່ໄດ້ ຍ່າງບໍ່ໄດ້ເນາະ. ບໍ່ໄດ້ດີຕູນໄດ້ຊ່ວຍເນາະ. ກິນເຂົ້ານັ້ນບໍ່? ກິນເຂົ້າແຊບຢູ່ບໍ່? ກິນເຂົ້າກໍແຊບຢູ່ ແຕ່ວ່າມັນຍ່າງບໍ່ໄດ້. ຍ່າງບໍ່ໄດ້ເນາະ. ໂອ້ ອັນນີ້ມັນເຈັບກະເພາະແມ່ນບໍ່? ກະເພາະນັ້ນກໍເອົາຂວດນັ້ນນີ້ ຍັງມັນເປັນຂາດຊື່. ເພາະວ່າເຮົາເຈັບແລ້ວເຮົາບໍ່ໄດ້ເລາະຍ່າງໄປຍ່າງມາຫັ້ນນະ ແບບບໍ່ໄດ້ອອກກຳລັງກາຍຫັ້ນນະ ກໍເລີຍແບບ ຄືແບບຕິດຕຽງຢູ່ນະ. ໄປແລ້ວມັນ ໄປແລ້ວມັນວິນຫົວ ວິນຫົວແລ້ວມັນໄຫຼຕາ. ໄຫຼຕາແລ້ວມັນຍ່າງບໍ່ເປັນ ຈົນຍ່າງຜູ້ດຽວມັນບໍ່ ວິນຫົວບໍ່? ອາດຈະພື້ນມັນໄປບໍ່ໄດ້. ອໍ ຄືມວຍ ຕິດໃຫ້ພໍ່ ມາຮອດນີ້ ພໍ່ເວົ້າຫຍັງ? ກໍເຮົາບໍ່ນອນບໍ່ໄດ້. ນ້ອງທັດ ພີ່ນ້ອງທັດ ທາງເໜືອຢູ່ໄທກໍຢາ ໂດຍ ເຫຼືອກໍຢາ ຜູ້ໃດດີໂຕໜ້ອຍຊ່ວຍ. ໂອເຄ ນ້ອງໄມ້ ວອນຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີເນາະ ໄປຊ່ວຍເຫຼືອແດ່. ຢາກຊ່ວຍເຫຼືອ ຂໍໂທແລ້ວ ຢາກທຳບຸນເນາະ. ຂໍໂທ ກໍໄປຊ່ວຍເຫຼືອແດ່ ຊ່ວຍເພິ່ນໄດ້ເນາະ. ຊ່ວຍດ້ວຍຕົນເອງໄດ້ ເປັນເດ້ ຝາກໃຫ້ບ່າວນຶກກໍໄດ້ເນາະ. ໄປ ຈຳເບິ່ງແມ່ນາງບົວເກົ້າ 10 20 ບາດກໍໄດ້ພີ່ນ້ອງເນາະ. ລູກຊາຍມາມື້ໃດນາງຈຶ່ງບົວເກົ້າ. ເພິ່ນກຳລັງວອນຜູ້ໃຫຍ່ໃຈບຸນຊ່ວຍເຫຼືອ. ຂໍໂທເດີ ຜູ້ໃດດີໂຕໜ້ອຍຊ່ວຍ ດີບໍ່ດີກໍຢ່າມັນລະ ຍັງອອກໄປ ຊ່ວຍ. ຖ້າເຮົາອີໄປນັ່ງ ຖ້າເຮົາດັງໄຟແລ້ວມັນໜາວລະ. ໜາວທີ່ນີ້ ໄປນາບໍ່ໄດ້ເຕົາໄຟນີ້ ໂທ້ໆ ເກີດ ໃຫ້ລາວບໍ່ໃຫ້ລາວນົບ ບໍ່ນົບກໍໄດ້ ໄດ້ລະ ເອົາໄວ້ຫັ້ນ. ເຈ້ໄດ້ມາ ໄດ້ຫຼາຍປີແລ້ວເດ້ 5-6 ປີນີ້ກະເພາະ. ແຕ່ວ່າກະເພາະນີ້ອອກແຂວງນັ້ນແລ້ວ. ທີນີ້ປາຂາອັນນີ້ໄປບໍ່ໄດ້. ແຕ່ກີ້ນີ້ລູກຊາຍເຂົາເວົ້າຊື່ ເຂົານີ້ຕີມີເດ້ ເຮັດຂຽນນະ ລູກຊຸມເຮົາເດ້ ຂຽນກິລາເດ້. ອອນລາຍເຮັດນີ້ ເອົາຕີມີຕີພາ ເຮັດຂຽນ ຕີມີຕີພາ. ຜູ້ເຖົ້ານີ້ແຫຼະ ຕີມີຕີພານະ. ໂດຍ. ຕີງາກວ່າໝູ່ແລ້ວ ທີ່ວ່າເຮັດຂຽນລູກຊຸມເຮົາເດ້. ສົມມຸດວ່າລູກຢາກໄດ້ນີ້ ເຮົາເຮັດຂຽນນ້ອຍໆ ເປັນນີ້ຂຽນສູ້ກໍໄດ້. ເຮົາເຮັດ ເຮົາອັນນ່າ ຕຸກເຂົາເຈົ້າອັນຕ່າງປະເທດ ອາເມລິການະ. ສັ່ນຢູ່ພີ່ນ້ອງເນາະ. ເຮົາເຮັດໄດ້ໝົດ ເຮົາເຮັດຊາເດ້. ຫົວດອກໄມ້ ອັນໃດເຮົາກໍເຮັດໄດ້ໝົດ. ແຕ່ວ່າດຽວນີ້ເຮົາ ແຂນມື ມືນີ້ເຮັດສີເຮັດບໍ່ໄດ້. ເຈັບມືສັ່ນ ຄືມັນເຮັດມັນກໍເຈັບ ເຈັບ ເຈັບມັນເຮັດບໍ່ໄດ້. ມັນໜ້າມັນ ໄປກວດແລ້ວ ປີວີຄືຊິໄປ ໄປໄດ້ສອງສາມເທື່ອແລ້ວ ນະ. ແລ້ວເຂົາກວດແລ້ວເຂົາກໍວ່າຈັ່ງໃດ? ເຂົາກໍວ່າ ຕອນນັ້ນເຮົາໄປໃສ່ເລືອດ ມັນ ເຂົາກໍໃສ່ໄລ່ທ້ອງ ແລ້ວເຂົາກໍວ່າຄວາມດັນ ຄວາມດັນ ຄວາມດັນຂຶ້ນນີ້ມັນ ຄວາມດັນຂຶ້ນ ແຕ່ວ່າມັນສຸຂະພາບບໍ່ສະດີເນາະ ສຸຂະພາບບໍ່ແຂງແຮງ. ກໍເຮົາໃສ່ເລືອດຫຼາຍແລ້ວມັນຄວາມດັນຂຶ້ນເທ ແຕ່ວ່າເຮົາໃສ່ບໍ່ພໍນີ້ບໍ່ພໍ. ແຕ່ວ່າເຂົາໃສ່ແຕ່ເລືອດ ກໍບໍ່ກະເພາະເດ້. ໂດຍ. ບັດນີ້ໄປສອງເທື່ອເດ້ ກໍໃຫ້ໂຕນະ ມັນໄປປົວຢູ່ໃສເນາະ? ຄັນເຮົາມີເງິນມີງົບນີ້ ດຽວນີ້ ຢາກໄປປົວຢູ່ໄທ ພີ່ນ້ອງເນາະ. ຄັນໄດ້ນີ້ໄດ້ເງິນນີ້ ຊິໄປປົວຢູ່ຫຼວງພະບາງ ຫຼວງພະບາງ ຢູ່ວຽງ ເມົາອັນອາເມລິກາພຸ້ນນະ. ແມ່ນ ແຕ່ເຮົາບໍ່ມີເງິນເນາະ. ນີ້ເຮົາບໍ່ມີເງິນນີ້ບໍ່ສາໄປ. ແມ່ນ ຂະໜາດໄປໂຮງໝໍຢູ່ໃກ້ໆນີ້ ຢູ່ໄຊຍະນີ້ກໍຍັງ ມີເງິນ ພີ່ນ້ອງ ດຽວນີ້ ມີແຕ່ຊື້ໂຮງໝໍໄຊຍະນີ້ເຮົາຢາພື້ນເມືອງ ເຮົານະ ຊື້ແຕ່ຢາພື້ນເມືອງ ອໍ ຊື້ຢາແບບມາສັກ ອໍ ແບບບັນເທົາຊື່ໆ ມັນກໍບໍ່ຫາຍຂາດພີ່ນ້ອງເນາະ. ແຄ່ບັນເທົາຊື່ໆ. ທີນີ້ຊິໄປປົວ ບໍ່ມີເງິນປົວແລ້ວ. ເຂົາຍັງເວົ້າວ່າແມ່ເຖົ້າວ່າຊິຕາຍຢູ່ ຊຸມນີ້ຕາຍມື້ໃດກໍຢ່ານະ. ທີ່ວ່າຕາຍກໍຈະບໍ່ຕາຍ ຢູ່ກໍສະເພາະໃຫ້ບໍ່ໄດ້ວຽກ. ໂອ້ຍ ຍົງໆໆ ເຂົາເວົ້າຊີ້ແມ່ເຖົ້າ ແຕ່ກີ້ເຮົາບໍ່ແມ່ນໄງ ເຮົາຕີພາຕີອັນນີ້ອັນນັ້ນ ເຮັດອັນນີ້ອັນນັ້ນ ເຮັດໄດ້ໝົດ. ດຽວນີ້ເຮົາເຮັດບໍ່ໄດ້ແລ້ວ. ໂດຍ. ໂອ້ຍ ງຶດ ນະ ແຕ່ກີ້ລາວກໍເປັນຄົນໝັ່ນມາຕີພາ ລາວໄປໃຫ້ ແຕ່ວ່າດຽວນີ້ລາວ ຕອນລາວປວດກະເພາະມາແລ້ວ ລາວເຮັດບໍ່ໄດ້. ກະເພາະນີ້ມັນເຮັດບໍ່ໄດ້ ບໍ່ເຮັດ. ແມ່ນຫຍັງຊູ ຂີ້ດື້ເລີຍ ເບິ່ງພໍ່ປູ່ນີ້. ເອົາແມ່ນພໍ່ຊົນເນາະ ລາວເອີ້ນວ່າພໍ່ ພໍ່ເຖົ້າເນາະ. ພໍ່ເຖົ້ານີ້ພໍ່ ເປັນພໍ່ ເປັນພໍ່ຊື່ໆ. ດຽວນີ້ມັນບໍ່ຮູ້ແລ້ວ ກໍເລືອດທີ່ມີ ເຮົາຕີທຳມະດາຄືພື້ນເດ້ ເຮົາຕີນີ້ງາເດ້ ງາເດ້ ຕີດີເດ້. ຕອນທີ່ຍັງບໍ່ເປັນຫຍັງຫັ້ນນະ ຕອນທີ່ຍັງສະບາຍຢູ່ ບໍ່ເຈັບບໍ່ປ່ວຍນີ້ ເຮົາເຮັດ ເຄີຍຕີມີດຕີພ້າວ່າຊັ້ນ ຕີມີດຕີພ້າ ຕີເຫຼັກຫັ້ນ. ຕີເຫຼັກ ຕີຖົງ ຕີອັນນີ້ອັນນັ້ນໄດ້ໝົດເຮົານີ້ ຕີຖົງ ຕີມີດ ຕີພ້າ ເຮົາເຮັດແຂນ. ກະເພາະອັກເສບຫຼືຈັ່ງໃດເນາະ? ບໍ່ດີຈັກເທື່ອເນາະ. ຢານີ້ກໍມັນຢາບັນເທົາຊື່ໆເນາະ ບັນເທົາເຈັບບາດດຽວຊື່ໆເນາະ. ຈັ່ງໃດກໍສູ້ໆ ຕີອັນໃດຕີໝົດ. ສູ້ເດີ. ແລ້ວກິນ ພໍ່ກໍກິນຂະໜົມຢູ່ນະ ບໍ່ເຈັບ ແຊບກະເພາະນະ ແມ່ເອົາມາ ມັນຄືກະແຊບ ມັນບໍ່ເຈັບກະເພາະນະ ມັນກິນຂະໜົມແບບມັນມີອີ່ຫຍັງ ນ້ຳຕານອີ່ຫຍັງຫຼາຍ. ກິນເຂົ້າເຈົ້າເນາະ ນີ້ມັນບໍ່ດີກິນ ເຂົ້າໜຽວເຂົ້າເຈົ້າເນາະ ບໍ່ດີກິນຊີ້ນ ມີນ້ຳມັນບໍ່ ເຂົ້າໜຽວລາວກິນໄປແລ້ວມື້ດຽວກໍເຈັບກະເພາະແລ້ວ ກິນໄປແລ້ວມື້ດຽວກໍເຈັບກະເພາະແລ້ວ. ຍ້ອນນັ້ນເຮົາຕີມີດຕີພ້າອັນນີ້ ມັນຕິດໆໆ ເອົາເປັນ ໄກ່ກັບໜູນັ້ນມັນຢາກກິນເຂົ້ານີ້ ເປັນແນວນີ້ນະເນາະ. ເຂົ້າຕົ້ມລາວຕ້ອງ ໄກ່ຊົ່ວໂມງກິນເຂົ້າໄດ້ ແມວບໍ່ໄດ້ເຊົານີ້ເນາະ. ໂອ້ ໂດຍ ຍັງມັນເຈັບມາຫຼາຍປີແລ້ວເນາະ. ຫຼາຍ 7 ປີແລ້ວເນາະ. ເຂົາເຮັດຂ້ຽວເຂົ້າເດ້ ເຈັບມາຫຼາຍ ເຂົາເຮັດໄກ່ກັບໜູ ເຮົາຍັງມາກິນເຂົ້າ. ໂອ້ ໄກ່ຊົ່ວໂມງກິນເຂົ້າໄດ້ ເປັນຢ່າງນີ້. ອັກເສບ ອັກເສບຢູ່ໃນທ້ອງ ກະເພາະ ຕອນເຮົາໄປຫາໝໍແລ້ວເຂົາວ່າມັນກະເພາະເປັນອັກເສບ ແມ່ນບໍ່? ມັນເປັນດົນປານນີ້ມັນອັກເສບ. ຄັນອິນລາວກໍ ກິນຢາກໍເບິດດຽວ ໄປໄທ ຖ້າລາວໄປໄທລາວມັນໄດ້ເລືອດ. ອໍ ໄທມີເລືອດເນາະ. ແຕ່ກີ້ທີ່ເຮົາຢ່າງນີ້ນະ ແຕ່ກີ້ນີ້ເຮົາກະເພາະເຈັບນີ້ ເຮົາຫັດ ເທື່ອທີອີ ທີ່ຫາໄດ້ເລືອດໄດ໋. ຫາກໍມີເລືອດ. ຫາໄດ້ເລືອດ ໄປໄທນີ້ກໍໄດ້ເລືອດ ແຕ່ວ່າເຮົາລູກຊາຍນີ້ໄປໂຊ ແຕ່ຢ່າເພິ່ງເມືອມາໃຫ້ມັນ ຕົ້ມກິນນີ້ດີ. ໂດຍ ຢ່າເພິ່ງເມືອນີ້ ບໍ່ວ່າເດ້ ກໍດີສຸດເດ້ເນາະ. ແລ້ວດຽວນີ້ຂ້ອຍຍັງວ່າໃຫ້ລູກຊາຍນີ້ລ້ຽວວຽກນີ້ຈິ ແບບຢາຂອງເກົ່າມາຕ້ອງກິນກວ່າ. ພໍ່ນ້ອງໄມ້ຈັກປີລະ? 60 ປາຍ. 60 ປາຍແລ້ວ. 45 66 ແລ້ວເດ້. 60 ປາຍແລ້ວ. ເຮັດວຽກ ລາວກໍເຈັບ ລາວກໍເຈັບມາກິນກະເພາະຢູ່. ຄົນນີ້ ຄົນນີ້ຜູ້ຫຼ້ານີ້. ຄັນມີເງິນ ຄົນນີ້ຜູ້ຫຼ້າເຈົ້າຫຼາຍກໍອັນນີ້ ຄັນມີເງິນນີ້ໄປ ໜ້າຈະປົວໄດ້ຢູ່ ແຕ່ວ່າຕ້ອງໃຊ້ເງິນຫຼາຍຫັ້ນນະ ບໍ່ມີເງິນຫຼາຍແລ້ວ ເຂົາບໍ່ປົວ ເຂົາບໍ່ປົວໃຫ້ເຮົາ ຄັນເຮົາບໍ່ມີເງິນ. ຢາກໃຫ້ໄປປົວຢູ່ໄທໜ້າຈະດີ. ເຂົາວ່າຮັກສາຢູ່ໄທນີ້ ເຂົາວ່າມັນດີ ຫຼາຍຄົນກໍວ່າດີ. ດຽວນີ້ນີ້ເຮົາຊິເວົ້າຊີ້ໄດ້ ກໍໄດ້ເງິນ ມີເງິນນີ້ຊິໄປປົວ ຢູ່ວຽງກໍດີ ໂຮງໝໍອາເມລິກາພຸ້ນແຫຼະ. ໂຮງໝໍອາເມລິກາ ຢູ່ຫຼວງພະບາງນະ. ໄປວຽງ. ຢູ່ຫຼວງພະບາງມີໂຮງໝໍອາເມລິການະ. ມີແລ້ວຫວາ? ອັນນັ້ນມັນກໍສວຍ ຕາເຈີ ໃຊ້ຫຼາຍລ້ານເຕີບເລີຍເນາະ. ແຕ່ວ່າເຮົາກໍບໍ່ໄດ້ໄປເນາະ. 10 20 30 ລ້ານບໍ? ປະມານນີ້ເນາະ. ປະມານນັ້ນ. ບໍ່ ປະມານນັ້ນ. ຕອນນັ້ນຢູ່ດົນ ສີ່ຫ້າໝື່ນ. ໂອ້ ພໍດີເຮົາປົວ ເຮົາອອກໄດ້ ປົວແຕ່ 50,000 ບາດພີ່ນ້ອງ. ເຮົາກໍຈ່າຍຄ່າເລືອດເດ້ ເຮົາກໍຕ້ອງຈ່າຍຄ່າຢາເດ້ ຈ່າຍຄ່ານອນໂຮງໝໍເດ້. ເຮົາປົວສັນຍານີ້ກໍໝົດ 10 ປາຍລ້ານແລ້ວ. ເຂົາເອົາຢາບັນເທົາຊື່ໆດອກ ມັນບໍ່ຫາຍຂາດ ບໍ່ດີ. ແຕ່ວ່າເຂົາ ຊື້ຢາຕົວນີ້ 120,000 ຊື້ລະ ຕົວໜຶ່ງແສນປາຍ ແສນປາຍ ມາລອງ. ແຕ່ວ່າເຂົາໃຊ້ແຕ່ເລືອດນະ ເຂົາບໍ່ເອົາຢາໃສ່ນະ. ຢາພື້ນເມືອງແບບເປັນໄມ້ຫຍັງ ຮາກໄມ້ຫຍັງຕົ້ມກິນ. ເປັນໃບໄມ້ຕີມາໃຫ້ໃຫຍ່ ແລ້ວໃບມັນໃຫຍ່ສ່ຳນີ້ ແລ້ວໃບໃຫຍ່ສ່ຳນີ້ ແຕ່ວ່າໃບສີຂຽວ ແລ້ວເຮົາ ກິນແລ້ວດີ ມາແລ້ວເອົາຫາມັນ ບັນເທົາບໍ່? ຕົ້ມ ກິນຕົວນັ້ນນະ ຄືດີສຸດໄດ໋ ຢາຕົວນີ້ນະ. ບາດໜຶ່ງນະຄັບ ເຈັບຄືເກົ່າ. ມັນກໍຕ້ອງດີ ເຂົາກໍເອົາຕົ້ມໃສ່ໄຂ່ກິນ. ອໍ ແມ່ນ ກໍດີ ແຕ່ວ່າດຽວນີ້ໄປຊັອບມັນຍາກ. ຢູ່ເທິງ ມັນຢູ່ເທິງ. ເຂົາກໍຊິໄຕ່ສອງເທື່ອແລ້ວເດ້. ເຂົາຍັງວ່າໃຫ້ດູຊະວ່າຕາຍ ຕາຍແລ້ວ ແຕ່ວ່າບໍ່ຄົນຕາຍ. ທໍລະມານແຮງເນາະ. ສອງເທື່ອໄດ້ ບໍ່ມີເງິນໄປ. ປົກກະຕິລາວກິນເຂົ້າລ້າໆຫວາ? ກິນເຂົ້າລ້າໆ ຫຼືວ່າມີຊີ້ນ ຄັນມີຊີ້ນກິນ? ກິນເຂົ້າລ້າໆ ກິນແຕ່ຊີ້ນໄກ່ກັບຊີ້ນຄວາຍກັບຊີ້ນງົວ. ກິນເຂົ້ານີ້ກໍ ຊີ້ນໝູ. ກິນແຕ່ຊີ້ນໝູລ້າໆ ບໍ່ຕ້ອງເອົາໂຕມັນມີນ້ຳມັນ. ນ້ຳມັນ ມັນຫຼາຍນະ. ເອົາແຕ່ຊີ້ນລ້າໆ ເປັນປີ້ງຫຍັງກິນໄດ້. ຊີ້ນລວກ ປີ້ງກໍປີ້ງ ບໍ່ຕ້ອງມີນ້ຳມັນຫຼາຍ. ນ້ຳມັນຫຼາຍ. ເຂົາກໍວ່າ ຕອນເຮົາໄປໂຮງໝໍແລ້ວ ເຂົາກໍເວົ້າໃຫ້ບໍ່ໃຫ້ກິນໄກ່. ໄມ່ກິນໄກ່ ຖ້າກິນໄກ່ແລ້ວມັນຜິດ ປາດຸກ ປາດຸກ ຊີ້ນໝູໄດ້ບໍ່? ບໍ່ດີກິນ. ກິນຊີ້ນໝູໄດ້ ກິນໄກ່ບໍ່ໄດ້. ສ່ວນຫຼາຍທີ່ມັນປາດຸກຫານີ້ລະ ມັນບໍ່ດີກິນ. ອັນນັ້ນມັນ ເງິນໃຫ້ 50 ພັນ ຊື້ປີ້ງກິນ ຕົວຢ່າງມັນບໍ່ດີກິນ. ອ່ະ ເງິນໄປຊື້ຂອງກິນເດີ. ໂອ້ ເຂົ້າໃຈເລີຍ. ໂດຍ ລູກຊ່ວຍເຂົ້າໃຈ. ໂດຍ ຊື້ຂອງກິນ ເປັນລູກຊາຍເຮົານີ້ແຫຼະ. ລູກກໍໃສ່ນ້ຳມັນລົດແດ່. ລູກກໍບໍ່ມີດອກ. ໃ ມັນຮູ້ແລ້ວ ມັນຊື້ເກຍ ຄູ່ເກັ່ງຄື ກໍມີເງິນຊື້ນ້ຳມັນລົດເລາະໄປຖ່າຍລາຍການຊື່ ຄືຄູ່ເກັ່ງຄືໂລຊາວາຫັ້ນແຫຼະ. ໂດຍ. ໄປກິນປາດູນີ້ບໍ່ໄດ້ກິນ. ໂດຍ ປາດຸກ ປາດຸກພັນ ປາດຸກພັນບໍ່ກິນ. ບໍ່ໄດ້ກິນ ມັນມີນ້ຳມັນຫຼາຍ. ບໍ່ມີ ຈະວ່າບໍ່ໄດ້ກິນ. ເພາະເຂົາໄດ້ລາວກິນແຕ່ຊີ້ນໝູ. ຊີ້ນໝູ ໂອເຄ. ຊີ້ນໝູແລ້ວ. ຊີ້ນໝູ ຄັນກິນເປັນຜັກອີ່ຫຍັງກະແກງຜັກກິນກະມັນກະດີ. ປານີ້ມັນກິນແຕ່ປານີ້. ກິນແຕ່ຜັກກາດ ເມັດ. ຊີ້ນກິນຫຼາຍກະບໍ່ ເຂົາວ່າບໍ່ດີວ່າຊັ້ນ. ນ້ຳມັນຫຼາຍບໍ່ດີ. ມີແຕ່ຢາເພື່ອເມືອນີ້ ເອົາແຕ່ຢາເພື່ອເມືອມາຕົ້ມໃສ່ອັນນັ້ນ ໝູບໍ່ມີນ້ຳມັນນີ້ ມັນກິນມັນກໍມີອັນນັ້ນໜຶ່ງ. ຕີນ ຕີນກໍເຄີນບໍ່? ຕີນນີ້ກູເຄີຍ ແຕ່ວ່າດຽວນີ້ກູ ກໍຍັງເອົາເຄີຍນັ້ນໜຶ່ງ. ດຽວນີ້ມັນກໍແຂນເນາະ ຕອນນັ້ນ. ອັນນີ້ຍັງເຄີຍນັ້ນໜຶ່ງ. ດີໄວໆເນາະ. ລູກກັບກ່ອນເນາະ ຫຼານກັບກ່ອນເດ້ ເດີນທາງໄກຢູ່. ສູ້ໆ ດີໄວໆເດີ. ເປັນກຳລັງໃຈໃຫ້ດີໄວໆ. ໂອ້ ຢ່າເວົ້າ ແມ່ນຖ້າວ່າເຮົາກ້າບໍ່ໄດ້ກິນເຈຍນີ້ຕາຍແລ້ວເຮົາວ່າ. ບໍ່ເວົ້າແນວນັ້ນ. ຢ່າສູ່ໄປເວົ້າແມ່ແທ້ ໄລ່ກໍຈິດໃຈ. ໄດ້ໆ ໂອ້ຍ ມາ ຫຼານເອົາໄມ້ກັນ. ໂອເຄ ດຽວໄວ້ເດີ ຫຼານກັບແລ້ວເດ້ ມື້ໜ້າຈຶ່ງມາຫຼິ້ນນຳອີກ ມາຢ້ຽມຢາມອີກເດີ. ໂດຍ ເດີ ກັບກ່ອນ ນ້ອງໄມ້ ຂອບໃຈເດີ. ໂດຍ ດີໄວໆ. ກັບກ່ອນເດີ ແມ່ນ້ອງໄມ້. ໂດຍ ມາທາງນີ້ກ່ອນເນາະ ລົດໄວ້ນີ້ ມາ ໂດຍ ໂດຍ ເອົາລົດລົງມານີ້ເລີຍພີ່ນ້ອງເນາະ. ທາງລົດໃຫຍ່ຢູ່ພຸ້ນເນາະ. ພໍ່ນ້ອງໄມ້ເພິ່ນກະປ່ວຍມາໄດ້ 7 ປີແລ້ວວ່າຊັ້ນພີ່ນ້ອງເນາະ ກະເປັນຕາອີ່ຕົນລາວຢູ່. ຕີນກະເຄີເນາະ. ມີເງິນໜ້ອຍໜຶ່ງກະໄປໃຫ້ອັນຫຼານໃຫ້ລູກໄປຊື້ຢາຢູ່ໂຮງໝໍມາກິນແບບບັນເທົາຊື່ໆ ມັນບໍ່ຫາຍຂາດໄດ້ພີ່ນ້ອງເນາະ. ຖ້າມີເງິນປະມານ 4-5 ໝື່ນບາດນີ້ ແມ່ນ້ອງໄມ້ ແລ້ວກະນ້ອງໄມ້ວ່າຊິພາພໍ່ໄປປົວຢູ່ໂຮງໝໍເມກາ ຢູ່ຫຼວງພະບາງວ່າຊັ້ນພີ່ນ້ອງເນາະ. ຫຼືວ່າປົວຢູ່ວຽງ ແຕ່ວ່າບໍ່ມີເງິນເນາະ ບໍ່ມີເງິນ ບໍ່ມີເງິນກໍເລີຍແບບມີແຕ່ຊື້ຢາພື້ນເມືອງຢູ່ຕາມ ເຂົາຂາຍຢູ່ຕາມທ້ອງຕະຫຼາດມາຕົ້ມມາກິນແບບບັນເທົາຊື່ໆ ເພາະວ່າເບິ່ງພໍ່ນ້ອງໄມ້ນີ້ໜ້າຈະເປັນກະເພາະອັກເສບ. ເບິ່ງລາວເມື່ອກີ້ແບບເປັນຕາອີ່ຕົນລາວ ເບິ່ງລາວຄືວ່າຍໍມືຈັ່ງຊີ້ເນາະ ລາວເວົ້າແລ້ວກໍຄືນ້ຳຕາລາວຊິໄຫຼມາເນາະ. ເນາະ ກໍວອນຜູ້ໃຫຍ່ໃຈບຸນເນາະ ຜູ້ໃດມີນ້ຳຈິດນ້ຳໃຈຢາກຊ່ວຍເຫຼືອເນາະ ຕິດຕໍ່ຫາບ່າວນຶກໄດ້ເນາະ ບ່າວນຶກຍິນດີເປັນສະພານບຸນໃຫ້ FC ຜູ້ໃຫຍ່ໃຈບຸນເບິດສູ່ຄູ່ສູ່ຄົນເນາະ. ໂອເຄ ດຽວບ່າວນຶກກໍຊິເດີນທາງກັບກ່ອນລະບັດນີ້ພີ່ນ້ອງເນາະ. ເດີນທາງໄກແຮງມື້ນີ້ກໍໄດ້ເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ດຽວບ່າວນຶກກັບທີມງານເດີນທາງກັບກ່ອນ.